ສະບາຍດີ FC ພີ່ນ້ອງໝົດສູ່ຜູ້ສູ່ຄົນເດີ. ອ້າຍທິດຫັນສາມາແລ້ວເດີ ມື້ນີ້ເດີ ມາເດີ ມາກິນເຂົ້າເຊົ້ານຳກັນເດີ. ຊົງຜົມເຮັດສະກິນເຮັດ. ມາເດີ ມາເດີ ອາຫານເຊົ້າມື້ນີ້ມີຊຸບມະເຂືອ ອັນນີ້ໝົກປາ ຂາດບໍ່ໄດ້ຄືແຈ່ວໝາກເຜັດດິບ ແຕ່ສຸກແລ້ວ ແຈ່ວນ້ຳປູ. ອັນນີ້ມັນແກງໜໍ່ໄມ້ ຊຸບໜໍ່ໄມ້ ໜໍ່ລອຍ ໜໍ່ລອຍ. ມາ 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 ມາກິນເຂົ້ານຳອ້າຍທິດເດີ. ຜູ້ໃດໄດ້ເຂົ້າມາເບິ່ງແລ້ວ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ອ້າຍທິດເດີ. ມາ ມາ ກິນເລີຍ. ຕຸ້ຍຊຸບມະເຂືອນີ້ກ່ອນ. ອາຫານເຊົ້າເດີ. ສຸດຍອດ. ໄປເພຍ ເຂົ້າໜຽວ ຍົກເອົາ. ແຈ່ວນ້ຳປູ. ໝົກປາ. ໄວ້ນີ້ແຫຼະ ໄກ່ເຈົ້າ. ໂອ້ ໜຽວແທ້. ໂມມ. ອາຫານມື້ນີ້ສີມືນາງເອກເດ້ ແຕ່ເພິ່ນບໍ່ຢາກເຂົ້າກ້ອງວ່າຊັ້ນ ຢ່າແລ້ວເນາະ. ບໍ່ຢາກເຂົ້າກ້ອງກໍບໍ່ເຂົ້າເນາະ. ເນາະ ສຽງເພງໂວຍໆ ມາເລີຍນະ. ຟັງເພງຢູ່ແຖວນັ້ນເນາະ. ງໜໍ່ຫຼອຍກັບແຈ່ວນ້ຳປູ ສຸດຍອດ. ເຂົ້ານີ້ຢາກແຂງເນາະ. ກິນຈອກ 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 ກະດູກໝູ. ອີ່ມແລ້ວ ກິນໜ້ອຍແທ້. ສຸດຍອດແຈ່ວນ້ຳປູ. ອາຫານເຊົ້າແບບລາວໆ. ກິນແບບທຳມະຊາດ ທຳມະຊາດ ອາຫານເຊົ້າລາວ. ຍອດ ຊຸບມະເຂືອນີ້ສຸດຍອດ ແຈ່ວມະເຂືອ. ໝົກປານີ້ກ້າງຫຼາຍ ປານ້ຳອູເດ້ນີ້ ບໍ່ແມ່ນປາປາກ. ໜໍ່ລອຍນີ້ກິນຍາມໃດແຊບຍາມນັ້ນ. ຝົນທຸກມື້ຫວ່າງນີ້. ໝົກປາປາກ. ອີ່ມ. ບາຍບາຍ ຂອບໃຈເດີ ທີ່ມາຕິດຕາມຮັບຊົມເນາະ. ອີ່ມແລ້ວ.